ຄລິບນີ້ກໍຂໍຝາກເຖິງພີ່ນ້ອງຝັ່ງລາວເດີ ເດັກນ້ອຍໄທລາວເດີ. ຍາຍນະເປັນຄົນໄທ ຢູ່ຈັງຫວັດເລີຍ ຕໍ່ເຂດກັນລະກັບຝັ່ງລາວ. ຍາຍຂໍຝາກເຖິງພີ່ນ້ອງຝັ່ງລາວ ເຖິງລູກຫຼານພີ່ນ້ອງຝັ່ງລາວຂອງຍາຍເດີ. ໄປເຮັດອີ່ຫຍັງຈັ່ງຊັ້ນບັກຫຼ້າ? ໄປທ້າທາຍເຮັດຫຍັງກົດໝາຍໄທ? ທ້າທາຍເຮັດຫຍັງບ້ານເມືອງເພິ່ນ? ເຮົາໄປຫາກິນຢູ່ບ້ານເພິ່ນເມືອງ. ບ່າວຍອດ ເຫັນແບບນີ້ເຈົ້າມີຄວາມຄິດຈັ່ງໃດ? ຄວາມຄິດຂອງເຈົ້າ. ຄືແບບວ່າໄດ້ເບິ່ງແລ້ວກໍມັນແໜ້ນ ມັນແໜ້ນໜ້າອົກເລີຍນະ. ຄືມັນຄວາມຮູ້ສຶກຂອງຄົນທີ່ແບບວ່າເຮົາບໍ່ໄດ້ຢູ່ໃນປະເທດດຽວກັນ ແຕ່ເພິ່ນມອງເຮົາວ່າລູກຫຼານເດ້. ລູກຫຼານ ລູກຫຼານ ຄືປະເທດໄທເພິ່ນມອງປະເທດລາວເປັນລູກຫຼານຢູ່ແລ້ວ ແຕ່ວ່າເດັກນ້ອຍລາວກຸ່ມນີ້ຫັ້ນນະ ສົ່ງຊ່າງຈາກສະຫວັນນະເຂດນະ ເຂົ້າມາແບບວ່າທຳຕົວແຕ່ງຕົວເປັນສົ່ງຊ່າງເນາະ ແລ້ວກະມີອາວຸດມີດເນາະ ອອກມາໂຊມາຫຍັງ ໂຊນິ້ວກົງນິ້ວກາງເນາະ ຢູ່ໃນພື້ນແຜ່ນດິນປະເທດໄທ. ຖ້າເປັນເຈົ້າ ຖ້າເປັນນ້ອງຊາຍເຈົ້າ ເອົາງ່າຍໆຊະ ເປັນນ້ອງຊາຍເຈົ້າ ເຈົ້າຊິຄິດຈັ່ງໃດ? ກໍເປັນ ຖ້າເປັນນ້ອງຊາຍບ່າວຍອດນະ ກໍຄືບໍ່ໃຫ້ເຮັດນັ້ນແຫຼະ. ເຮົາກໍຄືຕຳໜິ ແລ້ວກໍບອກໃຫ້ມັນຊັດເຈນນະ. ຖ້າຫາກວ່າເຮັດແນວໃດກໍແລ້ວແຕ່ນະ ຊິບໍ່ໃຫ້ຄົນລາວເນີ້ຍເດືອດຮ້ອນ. ເພາະວ່າໜຶ່ງ ຖ້າເຮັດ ຖ້າເປັນມີພຶດຕິກຳແບບນັ້ນອີ່ຫຼີນະ ກໍຢ່າອັບລົງຊະເນາະ. ສົມມຸດວ່າປັບພຶດຕິກຳທີ່ແບບວ່າຕັ້ງກົກຕັ້ງແກັງນີ້ບໍ່ໄດ້ອີ່ຫຼີນະ ຢ່າອັບລົງສື່ໂຊຊຽວນະ. ເພາະວ່າການອັບລົງແບບນີ້ນະ ມັນເໝືອນແບບວ່າທ້າທາຍກົດໝາຍໄທແບບຮຸນແຮງເລີຍນະ. ການໄປເປັນກຸ່ມເນີ້ຍ ຖາມວ່າຜິດບໍ່? ບໍ່ຜິດ ແຕ່ວ່າພົກອາວຸດມີດໄປໃນສະຖານທີ່ສາທາລະນະ ບໍ່ວ່າຈະເປັນສວນ ຢູ່ໃສກໍແລ້ວແຕ່ ບໍ່ແມ່ນພື້ນທີ່ສ່ວນບຸກຄົນນະ. ແມ່ນໆ. ມັນພົກພາໄປບໍ່ໄດ້ຢູ່ແລ້ວ. ນີ້ຄືຜິດກົດໝາຍໄທຢ່າງຊັດເຈນຢູ່ແລ້ວ. ແຕ່ເປັນຫຍັງພວກເຫຼົ່ານີ້ຄືຍັງຢູ່ລອດຢູ່? ໜຶ່ງ ຄົນໄທຄືຍັງເມດຕາສົງສານຢູ່. ຢ່າງເຊັ່ນ ກຸ່ມນີ້ແຫຼະນີ້ ສີ່ຄົນນີ້ຄືໄປເຈີເນາະ ພີ່ແມ່ລາຍນະ ນັດໄປເຈີ ລາວກໍໄດ້ພູດຄຸຍກັນແລ້ວວ່າ ຫ້າມທຳອີກນະ ຫ້າມທຳອີກ ເພາະຢູ່ປະເທດໄທໄມ່ສາມາດທີ່ຈະມາກາງໄດ້ ຖ້າຈະໄປທະເລາະກັນ ໄປທະເລາະທີ່ ສປປ ລາວ. ຄືກຸ່ມຄົນເຫຼົ່ານີ້ອະ ຍັງບໍ່ສຳນຶກຢູ່. ຄລິບນີ້ອະອອກຕາມຫຼັງນະ ອອກຕາມຫຼັງກ່ອນຄລິບທີ່ຈະໄປຫາພີ່ແມ່ລາຍອະ. ຫຼັງຈາກໄດ້ພູດຄຸຍກັນເນາະ ກໍໄດ້ຮູ້ວ່າກຸ່ມຄົນເຫຼົ່ານີ້ອະ ແນ່ນອນວ່າບໍ່ໄດ້ມີເລື່ອງກັບຄົນໄທ ເພາະກຸ່ມນີ້ ມີເລື່ອງຄົນລາວເອງ ມີເລື່ອງກັບຄົນລາວເອງ ແລະ ກໍມີຄົນໄທຢູ່ໃນຫັ້ນນະ. ເພາະກຸ່ມເຂົານີ້ຈະມີ 8K ຊື່ກຸ່ມນະ 8K 8K ກຸ່ມນີ້ກຸ່ມ 14K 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 109 108 ແປວ່າຈັ່ງໃດນະ? ຊື່ກຸ່ມ ເຂົ້າໃຈບໍ່? ຊື່ກຸ່ມ ຂ້ອຍເບິ່ງກັນ ຄັນພາສາໄທຄືຊື່ແກັງ ຊື່ແກັງ ຊື່ພາສາອັງກິດພຸ້ນ. ຮະ? ຊື່ພາສາອັງກິດ. ອ້າວ ຊື່ແກັງຊົງຊັງເດ້. ຄືມີຫ້າກຸ່ມ ສີ່ຫ້າກຸ່ມ ເຂົ້າໃຈບໍ່? ກຸ່ມອັນນີ້ ກຸ່ມນີ້ ອີກກຸ່ມໜຶ່ງ 14K ນີ້ ກຸ່ມນີ້ ກຸ່ມຈະເຕັ້ນນີ້ ຂ້ອຍຈື່ຢູ່ 14K ໄອ້ກຸ່ມເຕັ້ນກະຍ່ອງກະຍ່ອງນີ້ ກຸ່ມໜຶ່ງກໍຊິປະມານຫ້າຫົກຄົນ. ເຫັນບໍ່ ເຂົາໄປລວມຕົວປະມານ 30 ຄົນນະ. ຄືສາມກຸ່ມ ສີ່ກຸ່ມຫັ້ນນະ. ແລ້ວກໍມີອີກກຸ່ມໜຶ່ງທີ່ບໍ່ຖືກກັບເຂົາ ເຂົ້າໃຈບໍ່? ກຸ່ມໝໍດຽວນັ້ນ ໄປຜູ້ດຽວໝໍນັ້ນ. ກໍເລີຍຊິໄປນັດເຈີກັນ ໄປນັດຕຸ້ຍກັນຫັ້ນນະ. ເພາະວ່າ ຄືມັນມີຄົນລາວຄົນໄທ ແຕ່ບ່າວຍອດບໍ່ໄດ້ຕຳໜິນະ ເລື່ອງຄົນໄທກໍແລ້ວແຕ່ເພິ່ນກະຕຳໜິເພິ່ນເອງ ແຕ່ວ່າວັນນີ້ຄືມາຕຳໜິຄົນລາວນຳກັນ ທີ່ເຂົາໃຫ້ໂອກາດແລ້ວ ບາງຕົ້ນເຂົາໃຫ້ໂອກາດແລ້ວນະ ທີ່ອອກໄປມັນຄືໃຫ້ໂອກາດແລ້ວ ແຕ່ມື້ນີ້ຍັງໂພສຄລິບຢູ່ນະ ບໍ່ຮູ້ວ່າເຂົາເອົາຫຍັງຄິດເນາະ. ຄັນວ່າເດັກນ້ອຍກໍບໍ່ແມ່ນ ເພາະວ່າມາເຮັດງານເດ້ ຄືມາເຮັດງານນີ້ມາດ້ວຍຄວາມຈົນແມ່ນບໍ່ ບ່າວຕົ້ນ? ແມ່ນໆໆ ຄືອາຍຸ 18 ປີຢູ່ແລ້ວ ທຸກຄົນ ແບບວ່າ 18 ປີ ຄັນຄືຢູ່ປະເທດໄທນີ້ເປັນຜູ້ໃຫຍ່ເດ້ທຸກຄົນ ເປັນຜູ້ໃຫຍ່ແລ້ວ 18 ປີ ແບບ 18 19 ປີ ຖືວ່າເຈົ້າເປັນຜູ້ໃຫຍ່ແລ້ວນະ ບັນລຸນິຕິພາວະໄດ້ແລ້ວ ມີຄວາມຄິດແບບກ້າວໜ້າ ມີຄວາມຄິດກ້າວໄກແລ້ວ ເຂົາບໍ່ໄດ້ຮ້ອງເດັກນ້ອຍແລ້ວ. ແຕ່ວ່າຢູ່ ສປປ ລາວນີ້ 18 ປີ ເຂົາຍັງເດັກຢູ່ນະທຸກຄົນ ເດັກຢູ່. ເປັນຫຍັງຄືວ່າຈັ່ງຊັ້ນ? ຄືຍ້ອນຄວາມຮູ້ຄວາມສາມາດການສຶກສາ ມັນບໍ່ໄດ້ກ້າວໄກເທົ່າປະເທດທີ່ເຂົາພັດທະນາ. ປະເທດພັດທະນາ ປະເທດໄທນີ້ 18 ປີເຂົານີ້ ວ່າ 35 ປີເຮົາໄດ໋ ຄວາມຮູ້ຄວາມສາມາດຂອງເຂົາ ແລະກໍຄວາມຄິດຄວາມອ່ານຂອງເຂົາ. ສິ່ງທີ່ຂ້ອຍໄດ້ເຫັນແລ້ວເນາະ ພວກໄວລຸ້ນຂີ້ກະຕືກພວກນີ້ນະ ເຫັນແລ້ວກໍຄິດອາຍນະທຸກຄົນ ຄິດອາຍຄົນໄທນະ. ເປັນຫຍັງຄືອາຍ? ປະເທດລາວເປັນປະເທດທີ່ຍາກຈົນ ແລະກໍຄົນລາວກໍເປັນຄົນທີ່ຍາກຈົນສ່ວນມາກ ເຂົ້າມາທຳງານໃນປະເທດໄທເພາະຄວາມຍາກຈົນ. ແຕ່ວ່າ ເຂົາໃຫ້ໂອກາດແລ້ວ ເຂົ້າມາທຳຕົວເປັນນັກເລງ ເປັນຊົງຊັ່ງ ຄືບໍ່ອາຍເຈົ້າຂອງປະເທດເຂົາບໍ່? ຄືບໍ່ອາຍຄົນລວຍບໍ່? ຄືຄົນລວຍໃນປະເທດໄທບັກຫຼາຍໆ ຄືຂ້ອຍເຄີຍເວົ້າມາແຫຼະ ແຕ່ລູກເຂົາບໍ່ໄດ້ໄປເຮັດແບບນີ້ ທັງໆທີ່ພໍ່ແມ່ເຂົາມີເງິນນະ. ແຕ່ວ່າເດັກນ້ອຍກຸ່ມນີ້ ພໍ່ແມ່ບໍ່ໄດ້ມີເງິນທຸກຄົນ ຂູດຫົວເລົາເກົາຫົວຫຍ້າ ເພື່ອຊິໄດ້ກິນ ເພື່ອຊິໄດ້ໃຊ້ເນາະ ເຜີໆເງິນກໍບໍ່ມີຮອດເສຍຄ່ານ້ຳຄ່າໄຟຢູ່ບ້ານ ເຮັດໄຮ່ເຮັດສວນເພື່ອຊິໄດ້ເງິນມາ ແຕ່ລູກທີ່ພໍ່ແມ່ຝາກຄວາມຫວັງໄວ້ວ່າໃຫ້ມາຫາເງິນໃນປະເທດໄທ ແຕ່ມາສ້າງຄວາມເດືອດຮ້ອນໃຫ້ຄົນລາວດ້ວຍກັນຢູ່ໃນປະເທດໄທເດືອດຮ້ອນ. ຖ້າເປັນນ້ອງຂ້ອຍ ຂ້ອຍອາຍນະທຸກຄົນເນາະ ຖ້າເປັນຂ້ອຍ ຂ້ອຍກໍອາຍຄືກັນ ຂ້ອຍຄິດແລ້ວຂ້ອຍອາຍນະ. ຂ້ອຍເປັນຄົນທີ່ແບບວ່າຂີ້ອາຍນະ ສົມມຸດວ່າ ເອົ້າ ສົມມຸດວ່າຂ້ອຍເຮັດງານກັບເຖົ້າແກ່ຂ້ອຍນີ້ ຂ້ອຍຊື້ໂທລະສັບແພງກວ່າເຖົ້າແກ່ຂ້ອຍຊະ ຂ້ອຍຍັງຄິດອາຍເລີຍ ອາຍແຫຼະ. ເຮົາເປັນລູກນ້ອງ ເປັນຫຍັງເຮົາຄືຕ້ອງໃຊ້ຂອງແພງກວ່າເຂົາ ທັງໆທີ່ເຮົາເປັນລູກນ້ອງເຂົາ. ອາຍ ເຮັດແບບນີ້ຂ້ອຍແຮງອາຍເລີຍທຸກຄົນເນາະ. ຢາກຝາກເຕືອນນ້ອງໆພວກນີ້ ມັນບໍ່ໄດ້ເທ່ດອກ ເຮັດແບບນັ້ນມັນບໍ່ໄດ້ເທ່ດອກ. ຄົນທີ່ເທ່ຄືຄົນທີ່ສາມາດລ້ຽງພໍ່ແມ່ໄດ້. ສາວໆກໍຄືກັນ ເຂົາຊິເບິ່ງຜູ້ຊາຍທີ່ສາມາດລ້ຽງຕົວເອງໄດ້ ສາມາດລ້ຽງຄອບຄົວໄດ້ ເຂົາຍັງມັກ. ຖ້າຄົນໃດທີ່ມັກແບບວ່າຜູ້ຊາຍແບບເກເລ ບໍ່ເອົາການເອົາງານ ຜູ້ຍິງຄົນນັ້ນກໍຊິແບບດຽວກັນ ຍັງຮັກກໍໄດ້. ຖ້າຜູ້ຍິງດີໆ ຜູ້ຍິງງາມໆ ນິໄສດີໆ ເຂົາຊິບໍ່ມັກຜູ້ຊາຍແບບນີ້ທຸກຄົນ. ອັນນີ້ຂ້ອຍຢາກຝາກໃຫ້ນ້ອງໆທີ່ໄດ້ຄິດເນາະວ່າ ໃຫ້ເຈົ້າສັງເກດເລີຍວ່າ ຄົນມີເງິນເປັນຫຍັງຄືໄດ້ເມຍງາມ? ມັນແຕກຕ່າງກັນເດ້ທຸກຄົນ. ຜູ້ຍິງເຂົາກໍຊິເບິ່ງວ່າຜູ້ຊາຍສາມາດລ້ຽງເຮົາໄດ້ບໍ່ ດູແລເຮົາໄດ້ບໍ່. ເຮັດແບບນີ້ມັນບໍ່ເທ່ດອກຄັບ ມັນບໍ່ເທ່. ເຜີໆກາງເກງນະ 3 ເດືອນຍັງຊັກເທື່ອໜຶ່ງກາງເກງ ເພື່ອໃຫ້ມັນແຂງອະ ເພື່ອໃຫ້ມັນແຂງອະ. ກາງເກງຄື 3 ເດືອນຍັງຊັກເທື່ອໜຶ່ງ ລາງເທື່ອກໍຖົຍນ້ຳລາຍແລ້ວກໍລູບໆໃສ່. ແຕ່ເດັກຊ່າງ ແຕ່ນັກເລງເຂົາແທ້ໆ ເຂົາຊິບໍ່ເຮັດແບບນັ້ນ. ເຂົາຊິຊື້ລີວາຍໂຕລະ 20,000 ນະ ມັນແຂງເອງມັນອັນນັ້ນນະ. ແຕ່ວ່າແຕ່ຊ່ອງຊ່າງອັນສະຫວັນນະເຂດນີ້ ເຂົາຊິຖົຍນ້ຳລາຍແລ້ວກໍໃສ່ສົ້ງໃຫ້ມັນແຂງ ເຂົ້າໃຈບໍ່? ໃຫ້ມັນຕັ້ງໄດ້ ເຂົ້າໃຈບໍ່? ແຕ່ວ່າສົ້ງທີ່ຕັ້ງໄດ້ ກາງເກງທີ່ຕັ້ງໄດ້ ມັນກໍມີຈິງໆ ລາຄາ 20,000 30,000 ນະ ລີວາຍນະ. ລີວາຍນະ ມັນມີອັນນັ້ນນະ. ອັນນີ້ກໍຖົຍນ້ຳລາຍ ອັນນີ້ຖົຍນ້ຳລາຍໃສ່ອັນນີ້ນະ. ເຊິ່ງມັນແຕກຕ່າງກັນນະທຸກຄົນ. ຊື້ກາງເກງກໍຊິປະມານ ເອົາ ຂ້ອຍໃຫ້ 299 ໄປ 299 ກາງເກງທີ່ເຂົາໃສ່ອະ. ຄືວ່າເດັກຊ່າງ ຊ່ອງຊ່າງນີ້ ຄືຄົນໄທນີ້ ເພິ່ນຮຽນແມ່ນບໍ່? ແມ່ນ. ມັນເປັນນັກສຶກສາເດ້ນະ. ເປັນນັກສຶກສາ. ມັນບໍ່ແມ່ນອັນຕະພານນະ. ບໍ່ແມ່ນ. ແຕ່ວ່າດ້ວຍລັກສະນະການແຕ່ງຕົວ ບຸກຄະລິກ ມັນອາດຈະມອງວ່າເປັນນັກເລງໂນ່ນນັ້ນນີ້ ແຕ່ກຸ່ມໄວລຸ້ນລາວພວກນີ້ນີ້ ມັນບໍ່ໄດ້ຮຽນເດ້. ບໍ່ໄດ້ຮຽນ. ມັນແບບວ່າຢາກໃສ່ຊື່ໆ ແມ່ນນີ້ບໍ່? ແມ່ນໆໆ ຢາກໃສ່ຊື່ ຢູ່ລາວເຮົານີ້ ມັນຊິມີຊ່າງອີ່ຫຍັງຢູ່ລາວ ມີສະຖາບັນອີ່ຫຍັງ? ເອົາ ຖາມຂ້ອຍຜູ້ຮຽນກ່ອນນີ້ ເອົາ ມັນມີສະຖາບັນອີ່ຫຍັງ ສະຖາບັນອີ່ຫຍັງຢູ່ປະເທດລາວ? ມັນບໍ່ມີດອກ ຊ່າງກົນນູ້ນນີ້ ບໍ່ມີດອກ. ຖາມຂ້ອຍຜູ້ຮຽນກ່ອນນີ້. ສ້ອມແປງໄດ້ວ່ານັ້ນ. ສ້ອມແປງມາອີກ ສ້ອມແປງໄດ້ ແຕ່ວ່າສ້ອມແປງນີ້ເຈົ້າຕ້ອງຮຽນຈົບກ່ອນໄດ໋ ຍັງໄປຮຽນສ້ອມແປງໄດ້. ອັນນີ້ຄືເຂົາຮຽນຢູ່ໃນໂຮງຮຽນເລີຍ ແບບຊ່າງກົງຊ່າງກົນນີ້ນະ ເຂົ້າໃຈບໍ່? ແຕ່ວ່າຢູ່ໄທກັບອັນ ຢູ່ບ້ານເຮົາ ຈົບ ມ.3 ນະ ຢູ່ບ້ານເຮົາຂອງວິຊາຊີບນະ ຮຽນວິຊາຊີບ. ແຕ່ວ່າອັນ ຄືມັນມີຮຽນບໍ່? ມັນບໍ່ໄດ້ຫຼາຍຄືຢູ່ພີ້ ຢູ່ພີ້ມັນເປັນໂຮງຮຽນເລີຍ ໃຫຍ່ເລີຍອະ. ແຕ່ບ້ານເຮົາໃຜຢາກຮຽນກໍຮຽນຫັ້ນນະ ແຕ່ວ່າຢາກມາໃສ່ເສື້ອແບບເຂົາ ເຫັນບໍ່? ເສື້ອແບບຜ້າລຽບໆນະ. ຜູ້ຍິງເຂົາມັກໃສ່ດອກ ຊົງຊ່າງ. ມັນບໍ່ໄດ້ເທ່ດອກທຸກຄົນ ເຂົາເບິ່ງເຂົາກໍອອກວ່າເຈົ້າຮຽນອີ່ຫຍັງມາ. ຄັນວ່າເຈົ້າໄປຮຽນນັ້ນ ຫາຂຸດກະປູ ຫາກົບ ຫາຂຽດນະ ຄືຢູ່ບ້ານເຮົານະ. ອັນນີ້ຄືບໍ່ແມ່ນດູຖູກນະ ຊີວິດຂ້ອຍກໍເຄີຍເປັນຄືກັນຢູ່ບ້ານນອກຫັ້ນນີ້ນະ ບໍ່ໄດ້ມີດອກເດັກຊົງເດັກຊ່າງຫັ້ນນະ ບໍ່ມີ. ຄັນລ້ຽງງົວລ້ຽງຄວາຍມີຢູ່ບ້ານເຮົາ 11 ກົບມີ. ແທນທີ່ຊິເກັບເງິນເນາະ ສົ່ງໃຫ້ພໍ່ແມ່ ຊີວິດດີຂຶ້ນ ເພາະວ່າເຮົາມານີ້ດ້ວຍຄວາມຈົນນະ ເນາະ. ແນ່ນອນຢູ່ແລ້ວ ພໍ່ແມ່ກໍຄວາມຫວັງ ເຜີໆພໍ່ແມ່ຢືມເງິນໃຫ້ ຢືມເງິນຂີ້ດອກໃຫ້ອີກ ເຮົາຢາກໄດ້ມາ ເຮົາມາແລ້ວເຮົາຍັງບໍ່ໄດ້ຮູ້ບຸນຄຸນພໍ່ແມ່ທຸກຄົນ. ຖ້າຊຸມເຈົ້າແບບຕອບບຸນແທນຄຸນພໍ່ແມ່ບໍ່ໄດ້ແຫຼະ ຢ່າສ້າງໃຫ້ແກ່ລຳບາກນຳເລີຍເນາະທຸກຄົນ. ດູແລຕົວເອງໄດ້ ພໍ່ແມ່ກໍພູມໃຈລະ. ຈັກໜ້ອຍເກີດທະເລາະວິວາດກັນມາ ຕັ້ງກຸ່ມຕັ້ງແກ້ງ ຕາຍຂຶ້ນມາ ພໍ່ແມ່ລຳບາກອີກ ໄປກູ້ໜີ້ຢືມສິນອີກທຸກຄົນ. ຄິດໃຫ້ດີໆເນາະ ມັນບໍ່ໄດ້ເທ່ດອກ. ເສຍຊື່ເສຍສຽງອີກທຸກຄົນ. ໄວລຸ້ນໃສ? ໄວລຸ້ນສະຫວັນນະເຂດ. ໄວລຸ້ນສະຫວັນນະເຂດລະດັງ ຕັ້ງກຸ່ມຕັ້ງແກ້ງ. ແຂວງອື່ນແມ່ນບໍ່ມີເນາະ ແຂວງຄຳມ່ວນກໍບໍ່ມີ ແຂວງຄຳໄຕ ສີພາດອນກໍບໍ່ມີ. ແຂວງໃດມີ? ມີແຕ່ສະຫວັນນະເຂດ. ສະຫວັນນະເຂດນີ້ເປັນຫຍັງຄືນັກເລງແຮງໂຈນ ບໍ່ຮູ້ ຄາດຕະກອນກັບສະຫວັນນະເຂດ. ສະຫວັນນະເຂດນີ້ ເມືອງຊົນກັບເມືອງທ່າປາງທອງ ສອງເມືອງນີ້ ຊິຕັ້ງກຸ່ມຕັ້ງແກ້ງແບບນີ້. ເຂົາເປັນແນວໃດ? ຫຼືມັນບ້ານນອກບໍ່ໃນເມືອງຈ້ະ? ເຂົາຢູ່ບ້ານນອກ. ອໍ ຂ້າງນອກ ຄືບໍ່ໄດ້ເຫັນເມືອງຈະເລີນ. ຄັນຄືບ້ານຂ້ອຍນີ້ ຄືບ້ານຂ້ອຍກໍຢູ່ໃກ້ໃນເມືອງໃນ ບ້ານຂ້ອຍຊິບໍ່ເຮັດແບບນີ້ ບ້ານຂ້ອຍບໍ່ເຮັດແນ່ນອນແບບນີ້. ຄືຖ້າມີແບບນີ້ກໍອາດໂດນຈັບເນາະ. ບໍ່ມີເລີຍນະບ້ານຂ້ອຍ ແຕ່ ບໍ່ມີເນາະ ບໍ່ມີ ບໍ່ມີທຸກຄົນ. ນີ້ແຫຼະຄືຄົນເຮົາເໝືອນແມງເມົ່າອະ ແມງເມົ່າເວລາເຫັນອັນແສງໄຟກໍຄິດວ່າອັນກ້ວຍສຸກ ເພາະມັນເຫຼືອງໆ ໄດ້ບິນເຂົ້າໄປຢາກກິນ ສຸດທ້າຍກໍຖືກໄຟຄອກຕາຍເນາະ. ແບບວ່າແມງເມົ່າບໍ່ເຄີຍເຫັນໄຟ ອັນນີ້ຄືກັນແຫຼະ ເດັກນ້ອຍບໍ່ເຄີຍເຫັນໃນເມືອງ ແລ້ວກໍອອກມາກໍຢາກ ຈັກຊິວ່າຈັ່ງໃດ ຢາກເຮັດຊົງໆ ຊ່າງໆດອກ ກໍຢາກເຈາະຫູ ແລ້ວກໍຕ້ອງຍ້ອມພົມແດງດອກ ແຕ່ວ່າບໍ່ໄດ້ ມັນຜິດນະ ເຈາະຫູຍ້ອມພົມແດງ ແຕ່ວ່າສ່ວນຫຼາຍ ເອົາ ສ່ວນຫຼາຍຊິມັກເຈາະຫູ ຍ້ອມຜົມຍາວ ຍ້ອມຫົວແດງ ທຸກຄົນ. ຖາມວ່າຄົນໄທມີບໍ່ຍ້ອມຫົວແດງນີ້ 500 ຄົນນີ້ມີບໍ່ຄົນໜຶ່ງອະ ຍ້ອມແດງຈີ່ເລີຍໄດ໋. ຍ້ອມແດງແຈັດເລີຍນີ້ ຄືສີຝຣັ່ງເລີຍນີ້ນະ ບໍ່ມີນະ ມີແຕ່ຍ້ອມແບບສີເປືອກມັງຄຸດ ມັງຄຸດທຳມະດາ ຜູ້ຍິງ ແມ່ນບໍ່ລະ? ນີ້ແຫຼະທຸກຄົນ ຄືຄວາມແຕກຕ່າງບ້ານນອກກັບໃນເມືອງທຸກຄົນ. ຢ່າເນາະ ຢ່າເຫັນແລ້ວກໍອາຍແທນ ໃນນາມຄົນລາວຄົນໜຶ່ງ ອາຍພີ່ນ້ອງຄົນໄທ ເຂົາຜູ້ເປັນເຈົ້າຂອງປະເທດ ເຂົາຜູ້ເປັນຜູ້ເຈົ້າຂອງກິດຈະການ ເຂົາກໍບໍ່ໄດ້ເກເລແບບເຮົາເດ້. ເຂົາຫ່ວງຊີວິດເຂົາ ເຂົາຫ່ວງສຸຂະພາບ ເຂົາຫ່ວງການທຳມາຫາກິນ ບໍ່ແມ່ນຊິອວດເກັ່ງອວດເລ່ງແບບນີ້ທຸກຄົນ ບໍ່ແມ່ນເນາະ. ອວດເກັ່ງອວດເລ່ງກໍຄືໄວລຸ້ນເຈນແຊັດນີ້ ເຫັນບໍ່? ໄວລຸ້ນເຈນແຊັດນະ ອັນນັ້ນເກັ່ງແທ້ນະ ຍອມຮັບເນາະ ແຕ່ອັນນີ້ກະຈອກ. ໂອເຄຄັບຜົມ ສະຫວັດດີຄັບ. ສະຫວັດດີຄັບ.